Kơ deu kal lot ku chau. Kua na ya pom ko au nga cham. Ganin kol ape mudut teng sertak. El ka ka be le tu pino. Brang chra wiak pe. Le. Ha teng na mok ne. ກາບສະບາຍດີເມີສຸຄູ່ສຸຄົນເນາະ ເຂົ້າສູ່ຊ່ອງອາເອື້ອຍ. ສຳລັບຕອນເຊົ້າມື້ນີ້ ຂ້ອຍກະເຂົ້າໄຮ່ ເຂົ້າໄຮ່ທີ່ໃກ້ຕີນພູ. ແຕ່ເຮົາເຂົ້າໄຮ່ວັນນີ້ນີ້ ເຮົາຊິໄປຕັດເອົາໃບຕອງ ໃບຕອງກ້ວຍປ່ານະ. ກໍຄືເຮົາເອົາໃບຕອງນີ້ ເຮົາຊິກຽມໄວ້ຕ້ອນຮັບງານຂອງນ້ອງເຍັງ. ງານຂອງນ້ອງເຍັງກໍຄືວັນທີ 10 ນີ້ແຫຼະຮອດ. ແຕ່ມື້ນີ້ນີ້ເຮົາຕ້ອງໄດ້ກະກຽມໄວ້ ເອົາໃບຕອງ ຫຼືວ່າຕັດຟືນ ເອົາຜັກຫອມຕ່າງໆ ເຮົາຕ້ອງກຽມໄວ້ທຸກຢ່າງເລີຍເນາະ. ເພາະວ່າມື້ອື່ນນີ້ເຮົາເຮັດຢູ່ເຮືອນຢູ່ບ້ານ ເຮົາບໍ່ໄດ້ອອກເຂົ້າປ່າເຂົ້າໄຮ່. ແລະ ໂອເຄທຸກຄົນ ມີແຕ່ຕິດຕາມເບິ່ງ ຕິດຕາມຊົມນຳເຮົາແບບຍາວໆເລີຍ. ຫວານຂະໜາດນະ ໝາກກ້ຽງ. ເຮົາໄປກໍໄປນຳກັນ ອອກໄປແຕ່ບ້ານ ແຕ່ເພິ່ນນີ້ເອົາດອກແຄມ ສ່ວນເຮົານີ້ໄປຕັດເອົາໃບຕອງ. ເພາະວ່າດອກແຄມກໍອອກໝົດແລ້ວ. ນີ້ແມ່ເຖົ້າເພິ່ນເອົາຢູ່ນີ້. ແຖວບ້ານເຮົາກໍເປັນແບບນີ້ແຫຼະ ເພາະວ່າຊ່ວງນີ້ນີ້ດອກແຄມອອກຫຼາຍ ເຂົາກໍໄປຕັດເອົາ ພໍໄດ້ຂາຍ ມີເງິນກໍຊື້ເກືອແປ້ງນົວ. ໃບຕອງຢູ່ນີ້ແຫຼະ ເຮົາຊິຕັດເອົາ ເພາະວ່າຢູ່ແຄມໄຮ່ຂອງເຮົານີ້ມີຫຼາຍ. ບັນຍາກາດຍາມເຊົ້າ ມືດຄຶ້ມ ເພາະວ່າໜາວແຮງ ຄືນນີ້ກະໜາວເຢັນແຮງ. າຕັດເອົາໃບຕອງກໍລຽບຮ້ອຍ ມີແຕ່ເຮົາຈະພັບໄວ້ບ່ອນດຽວ ແລະ ມັດເອົາ. ຮຽບຮ້ອຍ. ເຮົາເອົາໃບຕອງນີ້ ເຮົາເອົາບໍ່ຫຼາຍ ເຮົາເອົາມັດໜຶ່ງ ເພາະວ່າມີຄົນໃນໝູ່ບ້ານເຮົາ ເຮົາບອກມາຊ່ວຍງານຂອງເຮົາ ກະຄົນອື່ນເຂົາກະເອົາຄືກັນ. ຫຼັງຈາກນີ້ນີ້ ເຮົາຊິເມືອຍັດຟືນອີກ. ຮຽບຮ້ອຍເນາະ ເຮົາຍັດໃບຕອງນີ້ເບື້ອງເທິງ. ເງິນທີ່ຂ້ອຍຂາຍແຄມ ຂ້ອຍໄດ້ສ່ຳນີ້ ແຄມທີ່ຂ້ອຍກັບບ່າວຍັກໄປເອົາ ໄດ້ແຕ່ 68,000 ກີບ. ເຮົາມາແຕ່ໄປເອົາໃບຕອງແລ້ວນີ້ ເຮົາຂຶ້ນໄຮ່ໃກ້ບ້ານອີກ ຂຶ້ນໄປຕັດເອົາອ້ອຍ. ເຮົາຕັດອ້ອຍກະຕັດໃຫ້ນ້ອງເຍັງຄືກັນ ບັດນ້ອງເຍັງມາມື້ອື່ນນີ້ໃຫ້ເຂົາກິນ. ເຮົາຕັດແລ້ວນີ້ ມີແຕ່ເຮົາຊິຍັດໃສ່ກັບຜ້າເລີຍ. ຮຽບຮ້ອຍເນາະ ເຮົາຍັດອ້ອຍ ອ້ອຍກະພໍດີເຕັມກະພາ. ເຮົາຈັດພາເຂົ້າກະແລ້ວເນາະ ເຮົາຊິລ້ຽງພີ່ນ້ອງທີ່ມາຮ່ວມງານຢູ່ເຮືອນເຮົາ ກໍຄືເອື້ອຍ ແລະ ອ້າຍ ນ້ອງຊາຍ ນ້າບ່າວ. ນີ້ແຫຼະພີ່ນ້ອງທີ່ມາຮ່ວມງານຢູ່ເຮືອນເຮົາ ຄືນ້າບ່າວ ອ້າຍ ນ້ອງຊາຍ ອັນນີ້ເອື້ອຍ. ນັ່ງກິນເຂົ້າ ເຮືອນນ້າບ່າວນີ້ນັ່ງສູບກອກນະ ເຂົາກິນເຂົ້າແລ້ວ. ນ້າບ່າວກັບນ້ອງຊາຍນີ້ນັ່ງກິນນ້ຳຕາວຢູ່ຄົວ. ເຮົາຕົ້ມຊີ້ນໝູເນາະ ຊິໃຫ້ນ້ອງຊາຍກັບເອື້ອຍເຮັດລາບ. ຊີ້ນໝູທີ່ເຮົາຕົ້ມກະສຸກແລ້ວ. ຊີ້ນໝູນີ້ເຮົາຊື້ຈາກຕາໜຶ່ງ ຄົນຫວຽດເຂົາຂາຍ. ຊີ້ນຂອງເຮົານີ້ຍັງບໍ່ທັນສຸກ ໃຫ້ນ້ອງຊາຍເພິ່ນຊອຍ ເຮົາຊິຕົ້ມຄືນອີກ. ຊອຍ ລອງຊອຍ ລອງຊອຍແມ່ເຂົາ. ຂອງແກມ. ຽມຕິກະ ແຫຼະ ງ່າຍໆ ຈະຕັກ. ມື້ອື່ນເຂົາເຈົ້າສົ່ງຄົນນະ ມື້ນາງໂລດ ບໍ່ຕ້ອງຖ້າດອກ ເຂົາໄປເອົາ ເຮືອນລາວຮອງ.